ສະບາຍດີໝົດທຸກຜູ້ທຸກຄົນເນາະ, ມື້ນີ້ມາຢູ່ແຖວເຂດຕະຫຼາດແລງເນາະ ຕົວນີ້ເນາະ. ຕະຫຼາດແລງກໍມີຕຶກສູງໆເນາະ, ມີການກໍ່ສ້າງຕຶກເປັນອາຄານເນາະ, ເປັນຮ້ານຂອງຈີນເນາະ, ຂາຍອາໄຫຼ່ ຂາຍ ຢູ່ເຂດຕະຫຼາດແລງເນາະ ເມືອງຊາຍແດນ ອັນນ່າ ເມືອງສີໂຄດ ແລ້ວກະເມືອງຈັນທະບູລີເນາະ, ນະຄອນຫຼວງວຽງຈັນນີ້ເນາະ. ຕະຫຼາດແລງອັນນີ້ກໍຈະເປັນເຂດຈີນຄືກັນເນາະ, ເປັນເຂດຈີນມາພັກມາອາໄສຫຼາຍເນາະ. ໄປເປີດຮ້ານຂາຍອາໄຫຼ່ ຂາຍອຸປະກອນກໍ່ສ້າງເນາະ. ບອກທຸກຄົນ ມີຕຶກສູງໆແບບນີ້ເລີຍເນາະ. ບັນຍາກາດຕອນເຊົ້າເນາະ. ຢູ່ນີ້ກໍຊິມີການຂາຍເຄື່ອງໃຊ້ເນາະ, ອຸປະກອນເຄື່ອງໄຟຟ້າ. ສ່ວນຫຼາຍຈະເປັນ ອັນນ່າ ຮ້ານຂອງຄົນຈີນເນາະ ມາເປີດເນາະ. ບັດ ມີຮ້ານອາຫານ ມີຮ້ານຂາຍ ສູງໆແບບນີ້ເລີຍເນາະ. ອັນນີ້ເປັນເຄື່ອງກະສິກອນເນາະ, ເຄື່ອງຈັກປັ່ນນ້ຳ ກ່ຽວກັບເຄື່ອງໂລຫະເນາະ. ອັນນີ້ຈະເຂົ້າທາງດ້ານໃນເນາະ, ມັນຈະມີໂຮງແຮມຢູ່ທາງດ້ານໃນເນາະ. ເປັນໂຮງແຮມສູງໆເລີຍເນາະ ທາງດ້ານໃນເນາະ. ເຫັນບໍ່ທຸກຄົນ? ອັນນີ້ຊິເປັນໂຮງແຮມແບບນີ້ເລີຍເນາະ, ສອງຟາກແບບນີ້ເລີຍເນາະ. ສູງແບບນີ້ເລີຍເນາະ. ອັນນີ້ຊິເປັນໂຮງແຮມເນາະ, ຟາກນີ້ຊິເປັນໂຮງແຮມ, ຟາກນີ້ຊິເປັນຮ້ານຂາຍເຄື່ອງເນາະ, ຂາຍອຸປະກອນເນາະ. ຕຶກນີ້ມັນສ້າງແລ້ວປີ 2024 ເນາະ, ປະມານເດືອນ 10 ຂອງປີ 2024. ທາງດ້ານໜ້າມັນກໍຊິມີຮ້ານຂາຍຂອງກິນສຸກເນາະ, ລຽບຕາມທາງ. ເຂດນີ້ກໍເປັນບ່ອນເຂດພັດທະນາແຫ່ງໜຶ່ງ. ຕຶກສູງໆແບບນີ້ເນາະ. ກໍສູງໆເນາະ ຮ້ານຂາຍລຳໂພງ. ອັນນີ້ກໍເປັນຮ້ານສ້ອມແປງ. ມຸມສູງເນາະ.